ນີ້ພີ່ນ້ອງ ເດັກນ້ອຍໃນຊົນນະບົດນ້ອຍໆໜຶ່ງເນາະ ມາຕັກນ້ຳ ເຮັດວຽກຊ່ວຍພໍ່ຊ່ວຍແມ່ໄດ້ແຫຼະ ພຸ້ນ. ເອົາໂຍກອີນາງ ແຫວດ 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 ພຸ້ນ ພຸ້ນ ຜູ້ໂຍກໂຍກເນາະ ຜູ້ຫາບຫາບພຸ້ນ. ເປາະລະບໍ່? ເປາະລະ? ໂອ້ໂຫ ພີ່ນ້ອງ ນີ້ຂ້ອຍໄປນຳເດີ ຂ້ອຍໄປນຳເດີ. ເມືອເຮືອນບໍ່? ໂອ້ ນີ້ພີ່ນ້ອງ ຄ່ອຍໆໄດ້ ເຫ່ຍບໍ່ໄດ້ນ້ຳນະໄດ້ ເດີນະ ເດີເລາະແຫຼະນັ້ນ. ໂອ້ ພີ່ນ້ອງ ໂອ້ ໂຕ ເປັນບັນຍາກາດທີ່ຫາທ່ຽວຫາຊົມຍາກພີ່ນ້ອງເນາະ. ນີ້ບັນຍາກາດຈັ່ງຊີ້ ວິຖີຊີວິດນ້ອງນ້ອຍໃນຊົນນະບົດ ກຳລັງພາກັນຫາບນ້ຳເມືອເຮືອນ. ໄກແທ້ບໍ່ເຮືອນເຈົ້ານະ ເຮືອນອີ່ຫຼ້ານະ ໄກບໍ່? ອ້າວ ຄົນລະທາງແລ້ວບັດນີ້ ໄປທາງໃດອັນນີ້? ອັນນີ້ທາງໜຶ່ງນີ້ ອັນນີ້ທາງໜຶ່ງນີ້ ບໍ່ໄດ້ໄປນຳກັນເດ້. ເອົາ ໄປນຳກັນຢູ່ເນາະ. ສອງອີ່ນ້ອງບໍ່ຈັກນີ້ ປ້າ ບໍ່ມີຢຸດເລີຍ. ໂອ້ ບໍ່ມີຢຸດເລີຍພີ່ນ້ອງເອີຍ. ເຮົາກໍຊິນຳເພິ່ນຈົນຈຳເຮືອນພຸ້ນລະ ດ້ວຍຄວາມດຸ ຄວາມໝັ່ນ ຄວາມຂະຫຍັນເພິ່ນເນາະ. ໄກແທ້ອີ່ນາງ ເຮືອນເຈົ້ານີ້ ວ່າ ຄືໄກແທ້. ຍັງອີກໄກບໍ່ເຮືອນເຈົ້ານີ້? ຫຶ? ດຸງໃໝ່ນີ້. ອ້າວ ແຍກແລ້ວບັດນີ້ພີ່ນ້ອງ. ນີ້ໄປທາງນີ້ ອີ່ນາງໄປທາງນີ້. ເອົາ ໄປທາງຫາອີ່ນາງນີ້ຊະ ອີ່ນາງຄືຊິໃກ້. ໃສ່ພີ່ນ້ອງ ໂອ້ຍເນາະ ພໍ່ແມ່ໄປເຮັດວຽກ ໄປໄຮ່ໄປສວນ ລູກສາວຢູ່ເຮືອນນີ້ ພາກັນໄປຕັກນ້ຳເນາະ. ໂອ້ ປົດເກີບເດ້ພີ່ນ້ອງເອີຍ. ໂອ້ຍ ເປັນພາບບັນຍາກາດທີ່ຫາເບິ່ງຍາກພີ່ນ້ອງເອີຍ. ບໍ່ຕຸກຜູ້ເຄີຍຕັກນ້ຳຕຳເຂົ້າ ສະໄໝແຕ່ກ່ອນກໍຈັ່ງຊີ້ລະເນາະ. ຄ່ອຍໆຂຶ້ນອີ່ນາງ. ໂອ້ຍ ຢ້ານຈະຕົກເຮືອນນີ້. ໂອ້ຍ ເກັ່ງອີ່ຫຼີເດ້ພີ່ນ້ອງເອີຍ ພຸ້ນນະ. ໂຕ ເພື່ອຊິໄດ້ນ້ຳຫາບໜຶ່ງມາເຮືອນພີ່ນ້ອງ. ມາແລ້ວກໍມາຖອກໄດ້ນີ້. ໂອ້ ເອົາອີກແລ້ວນີ້ກັນເນາະ ຫິ້ວມາຖອກ. ໄປເອົາອີກບໍ່? ໄປຕັກອີກບໍ່? ເຈາະອີກບໍ່? ພໍແລ້ວ.